ເອົາ ເຮົາຈະມາເທຣດກັນທີ່ບິດຄອຍເດີ ວິເຄາະກັນທີ່ບິດຄອຍ BTC ຕອນນີ້ກໍໃສ່ຕົ້ນທຶນຢູ່ທີ່ 300 ຫຼຽນ ໃສ່ສູດການບໍລິຫານທຶນ ຫຼືວ່າຄູນເງິນນັ້ນເອງເນາະ. ຈັງຫວະນີ້ຈະເປັນອໍເດີຕໍ່ໄປເດີ ອໍເດີຕໍ່ໄປ ອໍເດີນີ້ກໍຖືວ່າຜ່ານໄປກ່ອນເນາະ ຕົວນີ້ຜ່ານໄປກ່ອນ. ສຳລັບຕອນນີ້ກໍຖືວ່າເປັນເທຣນຂາລົງຢູ່ເດ້ເນາະ ເທຣນຂາລົງຢູ່. ດຽວອີກອໍເດີຕໍ່ໄປ ດຽວຈັ່ງມາເບິ່ງວ່າມັນຈະເປັນຈັ່ງໃດຕໍ່. ຕອນນີ້ກໍຖືວ່າເທຣນຂາລົງ ພັກໜຶ່ງອໍເດີອີກແລ້ວເນາະ. ລາວຈະລົງມາຕໍ່ບໍ່ຈັກນີ້ ລົງມາຕໍ່ບໍ່ຈັກ. ໂອເຄ ໂອ້ ເລີ່ມເປັນໂດຈິແລ້ວເນາະ ໂດຈິນ້ອຍໆອີກແລ້ວ ໂດຈິນ້ອຍໆອີກແລ້ວ. ເກີດການກັບຕົວເນາະ ປ້າ ຫຼັງຈາກທີ່ເປັນເທຣນຂາລົງ ມາຈະເລີ່ມຕົ້ນທີ່ 10 ຫຼຽນເດີ ອໍເດີນີ້ທີ່ BTC ທຸກຄົນກໍສາມາດບໍລິຫານທຶນຕາມໄດ້ສ່ວນໄດ້ເນາະ ບໍລິຫານຄວາມທຶນ ບໍລິຫານຄວາມສ່ຽງໃຫ້ດີ. ມາຈັງຫວະນີ້ ຖ້າວ່າກັບຕົວນີ້ຈະຊື້ຂຶ້ນໜຶ່ງອໍເດີ ຕາມຈັງຫວະກັບຕົວເນາະ. ຢາກມາອາຈານ. ໂອ້ ອອກກຳໄລຫຼາຍແລ້ວບໍ່ມື້ນີ້? ວິນຕິດເລີຍຫວາ? ອໍ ຫາກໍອອກອໍເດີແລກ ຫາອອກອໍເດີແລກ. ຕອນນີ້ຍັງອອກອໍເດີທຳອິດຢູ່ ຫາກໍຊື້ຂຶ້ນໄປເນາະ. ໂອ້ ບໍ່ທັນ ບໍ່ທັນ. ຈັງຫວະນີ້ ກັບໄດ້ອາຈານ ກັບບິດຄອຍເດີ ບິດຄອຍ. ໂອ້ ກັບຂຶ້ນໄປແລ້ວຍັງເທລົງມາອີກເນາະ. ປາດ ຈັ່ງໃດອໍເດີນີ້? ເນື່ອງຈາກວ່າເປັນອິນເວີດ ແລ້ວກໍກັບຕົວໜຶ່ງອໍເດີ. ໂອ້ ຈັງຫວະນີ້ລົງມາຕໍ່ຊ້ຳເນາະ ລົງມາຕໍ່ຊ້ຳ. ເອົາ ບໍ່ເປັນຫຍັງ ຕ້ອງໄດ້ບໍລິຫານທຶນຄູນເງິນຂຶ້ນໄປອີກແລ້ວ ໄປທີ່ 15 ຫຼຽນບາດນີ້. ປາດ ທັງໆທີ່ກັບຂຶ້ນໄປແລ້ວເນາະ ກັບຂຶ້ນໄປແລ້ວກໍຍັງເທລົງມາອີກ ແຕ່ວ່າມັນຍັງບໍ່ຕັດດີເນາະ. ເອົາ ຈັງຫວະນີ້ແຮງຂາຍນີ້ເລີ່ມເຂົ້າມາອີກແລ້ວເນາະ. ມາ ຈັດຂາຍໜຶ່ງອໍເດີເບິ່ງເນາະ ເພາະວ່າແຮງຂາຍເຂົາເທໆລົງມາແທ້. ທຸກຄົນກໍຕາມໄດ້ ສວນໄດ້ ຫຼືວ່າວິເຄາະກົງກັນກໍຄ່ອຍຕາມ ວິເຄາະຕ່າງກັນກໍສວນກໍໄດ້ນະ. ມາ ຈັງຫວະນີ້ຖືວ່າສະແດງເຖິງແຮງຂາຍນີ້ປະຕິເສດລາຄາລົງມາແລ້ວ. ຈັງຫວະນີ້ສອງອໍເດີເນາະ ອໍເດີນີ້ກໍຕ່ຳເສັ້ນລາຄາແລ້ວກໍກັບຕົວລົງມາ ອັນນີ້ກໍຕ່ຳເສັ້ນລາຄາແລ້ວກໍກັບຕົວລົງມາ. ສະນັ້ນອໍເດີນີ້ເຮົາກໍຂາຍລົງມາເນາະ. ເອົາ ຖ້າບໍ່ມີຫຍັງປ່ຽນແປງນີ້ກໍໜ້າຈະນິ່ງຈົນເຖິງວິສຸດທ້າຍນີ້ກໍໂອເຄເດ້ ຈັງຫວະນີ້ນະ. 3 ວິສຸດທ້າຍລະ 3 ວິສຸດທ້າຍລະ. ແຮງຂາຍເທລົງມາ ເທລົງມາ ສອງ ໜຶ່ງ ສູນ ໂອເຄ. ຖືວ່າແຮງຂາຍນີ້ກໍປະຕິເສດລົງຮຸນແຮງຢູ່ເນາະ ຈັງຫວະນີ້. ຊິກັບມາທີ່ 10 ຫຼຽນຄືເກົ່າ. ປັບ ຕາບໃດທີ່ວິນ ເຮົາກໍຊິໄປ 10 ຫຼຽນ 10 ຫຼຽນເນາະ. ໂອເຄ ອໍເດີນີ້ກໍຖືວ່າລຽນເຟໂທຊີ້ທາງເທິງແລ້ວເນາະ. MACD ນີ້ກໍຍັງບໍ່ຕັດເນາະ. ມາຂາຍອີກໜຶ່ງອໍເດີກ່ອນ. ຍັງບໍ່ຕັດ ຍັງບໍ່ຕັດ ຈັງຫວະນີ້ ຍັງບໍ່ຕັດ ຍັງບໍ່ຕັດ. ຂາຍ ຂາຍຕໍ່ ຂາຍຕໍ່. ວິລຽມເຟກໂທ ຟັນມາຊີ້ທາງລຸ່ມບາດນີ້. ມາ ກໍຕ້ອງລຸ້ນ MACD ນີ້ຍັງຂະໜານລົງຢູ່. ໂອ້ຍ ປາດ ບາດດຽວຊິພຸ່ງຂຶ້ນໄປບາດເລີຍ. ຂຶ້ນງາມໆເດ້. ມາ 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 ຈັ່ງໃດ ຈັ່ງໃດ ແຮງຂາຍເຂົ້າມາແດ່ ແຮງຂາຍເຂົ້າມາແດ່. ຮອດເສັ້ນລາຄາເກົ່າແລ້ວ. ໂອເຄ ທຸບລົງມາ ທຸບລົງມາອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໂອເຄ ອີກບາດໜຶ່ງ ຈັງຫວະນີ້ ນິ່ງ. ໂອເຄ ໂອ້ ຮອດຈຸດເກົ່າເນາະ ຈຸດເກົ່າເປະ ປະຕິເສດລາຄາລົງມາເລີຍ. ກໍຖືວ່າຮຸນແຮງເນາະ. ຖືວ່າລາຄານີ້ແມ່ນ ຖ້າວ່າເທຣດສະປອດນີ້ກໍໜ້າຈະມີຄົນວາງຂາຍຫຼາຍເຕີບແລ້ວເນາະ. ໜ້າຈະມີຄົນວາງຂາຍຫຼາຍເຕີບແລ້ວ ຈຶ່ງວ່າກັບຕົວລົງມາບາດດຽວເລີຍ. ຈັງຫວະນີ້ພັດກັບຂຶ້ນໄປຈຸດເກົ່າອີກແລ້ວເນາະ. ມາ ຖ້າມັນຮຸນແຮງນີ້ກໍຊິຂາຍໜຶ່ງອໍເດີກ່ອນ ຂາຍໜຶ່ງອໍເດີກ່ອນ ເພາະວ່າມັນ ຈຸດນີ້ມັນເຄີຍມີແຮງຂາຍຫຼາຍຫັ້ນນະ. ໂອ້ ກໍມີຄວາມສ່ຽງໜ້ອຍໜຶ່ງທຸກຄົນເນາະ ເພາະວ່າມັນເປັນໄຊເວຊ່ວງນີ້ນະ. ມາ ກໍຫວັງວ່າຈຸດຂາຍນີ້ຈະຮຸນແຮງຄືເກົ່າເນາະ. ໂອ້ ຂຽວແດງ ຂຽວແດງ ຈັງຫວະນີ້ກໍຈະມີລຸ້ນ ມີລຸ້ນ. ເອົາ ຈັ່ງໃດ ຈັ່ງໃດ ຂຽວແດງ ຂຽວແດງ. 50 50. ໂອ້ຍ 50 ລົງມາກ່ອນ ລົງມາກ່ອນ ລົງມາກ່ອນ. ມັນຕ່ຳເສັ້ນລາຄາລະ. ໂອ້ ແດງນ້ອຍ ຖ້າລົງແດງນ້ອຍວິນ ຂຽວນ້ອຍນີ້ໂອກາດສະເໝີ. ຂໍແດງນ້ອຍກ່ອນຊະເນາະ ຂໍແດງນ້ອຍກ່ອນຊະ. ສອງ ໜຶ່ງ ແດງນ້ອຍວິນ. ໂອເຄ ຖືວ່າແດງນ້ອຍໃຫ້ໄດ້ເນາະ. ເອົາ ຈັງຫວະນີ້ກໍຖືວ່າແດງນ້ອຍ ຈັດໄປ ຈັດໄປ ກຳໄລປະມານ 50-60 ນີ້ນະເນາະ. ມັນຊິທະລຸຂຶ້ນໄດ້ຫຼືບໍ່? ໂອ້ MACD ນີ້ຕັດຂຶ້ນໄປແລ້ວເດ້ ຈັງຫວະນີ້ນີ້. ຖ້າ ະລຸເສັ້ນລາຄາເກົ່າຂຶ້ນໄປແລ້ວເນາະ. ຖ້າມັນກັບຕົວເປັນເທຣນຂາຂຶ້ນນີ້ຈະໂອເຄຢູ່ເດ້ນີ້. ຈັງຫວະນີ້ທະລຸແນວຂຶ້ນໄປແລ້ວເນາະ. ມາ ເຂົ້າຕາມຊື້ໜຶ່ງອໍເດີ. ຖ້າວ່າທະລຸແນວ ທຸກຄົນກໍຕາມໄດ້ສ່ວນໄດ້ຄືເກົ່າ. ຊື້ຂຶ້ນໄປໜຶ່ງອໍເດີ. ຖ້າທະລຸຂຶ້ນໄປໄດ້ນີ້ໂອເຄຢູ່ເດ້ ຈັງຫວະນີ້ຕາມຊື້ຂຶ້ນໄປເນາະ. ນີ້ເສັ້ນລາຄານີ້ມັນ ຄົນເຄີຍມີຄົນຂາຍນີ້ ມັນທະລຸຂຶ້ນໄປແລ້ວ. ໂອ້ຍ ຂຶ້ນໄປປານນັ້ນແລ້ວຍັງຊິລົງມາອີກ ບໍ່ໄດ້ຕິ ບໍ່ໄດ້ຕິ. MACD ນີ້ຂຶ້ນງາມໆເດ້ ຈັງຫວະນີ້ນະ. ມາ ຕາມເສັ້ນລາຄາ ກັບຂຶ້ນໄປ ກັບຂຶ້ນ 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 ຕາມເສັ້ນລາຄາແລ້ວ. ເຄີຍມີຄົນຊື້ຈົນຈຸດນີ້ ຂຶ້ນໄປໜ້ອຍດຽວ. ໂອ້ ປິດໂດຈິນ້ອຍໆ ແດງຂາຍຊ້ຳເນາະ. ປາດ ມາຂຶ້ນອໍເດີນີ້ເນາະ. ໂອ້ ເອີຍ ແຮງຂາຍທຸບມາອີກແລ້ວເນາະ. ປາດ ສະແດງວ່າຊ່ວງນີ້ມັນໄຊເວເນາະ ສະແດງຊ່ວງນີ້ໄຊເວ ຂຶ້ນໆລົງໆ ຂຶ້ນໆລົງໆ ຈັງຫວະນີ້ນະ ອັນຕະລາຍຢູ່ເລີຍເນາະ. ເອົາ ກໍຖືວ່າຍັງມີກຳໄລຢູ່ 13 ຫຼຽນ. ເອົາ ອໍເດີນີ້ຜ່ານໄປກ່ອນ ໜຶ່ງອໍເດີກ່ອນ. ຂໍຄວາມຮ່ວມມືນຳທຸກຄົນນະ ຢ່າຟ້າວເອີ້ນທີ່ວ່າຕອນອ້າຍເອີ້ນເນາະ ເພາະມັນຈະສວນກັນໜ້ອຍໜຶ່ງ ມັນຈະສັບສົນຫັ້ນນະ. ຖ້າວ່າເຮົາສວນ ຫຼືວ່າເຮົາຕາມນີ້ກໍຈັ່ງຄ່ອຍເວົ້າຕາມຫຼັງເອົາກໍໄດ້ເນາະ. ເອົາ ຈັ່ງຊັ້ນມັນຈະດີກວ່າ. ຈັກໜ້ອຍຜູ້ໜຶ່ງເອີ້ນ ຈັກໜຶ່ງ ຜູ້ໜຶ່ງເອີ້ນ ຈັກໜຶ່ງ ທີມງານເຂົາ ທີມງານຫຼາຍຄົນກໍຊິສັບສົນເດ້. ມີແຕ່ວ່າເຮົາເບິ່ງ ຖ້າວ່າເຮົາວິເຄາະຕົງກໍຈັ່ງຄ່ອຍຕາມ ວິເຄາະຕ່າງກໍຄ່ອຍສວນກໍໄດ້ເນາະ. ຈັງຫວະນີ້ຖືວ່າຜ່ານໄປໜຶ່ງອໍເດີກ່ອນ. ໂອ້ ແມ່ ປາ ເປັນໂດຈິນ້ອຍຫຼາຍເນາະ. ໜຶ່ງ ສອງ ສາມ ໂດຈິນ້ອຍສາມອໍເດີເບິດທຸກຄົນ. ປາ ສີ່ອໍເດີເນາະ. ປາ ໂດຈິນ້ອຍຂາຍສີ່ອໍເດີ ເກີນໄປ ເກີນໄປ. ມັນຊິຕັດລົງມາ ຂາລົງອີກແລ້ວບໍ່ຈັກນີ້. ມາ ຖ້າວ່າຍັງມີກຳໄລຢູ່ 10 ຫຼຽນ ກໍຈະໄປ 10 ຫຼຽນກ່ອນເນາະ. ເອົາ ຈັງຫວະນີ້ກໍຂໍຂາຍໜຶ່ງອໍເດີອີກກ່ອນຊະເນາະ. ທຸກຄົນກໍຕາມໄດ້ສ່ວນໃດເໝືອນເດີມ ເນື່ອງຈາກວ່າ MACD ມັນຈະຕັດແລ້ວເນາະ. MACD ຊິຕັດແລ້ວ ຕັດລົງມາແລ້ວ ຕັດລົງມາແລ້ວ ຈັງຫວະນີ້. ອູ້ຍ ຢ່ານິ່ງແມ້ ນິ່ງລົງມາປິດໄປໄສ້ແດງກໍໄຄແດ່. ອໍ ມັນຈົ່ງໄປໄສ້ວັນນີ້ເນາະ ຈົ່ງໄປໄສ້ວັນນີ້ນະ ກໍເລີຍຍັງຂາຍຢູ່. ແລະ MACD ກໍຕັດລົງແດງນະ ວິລຽມ ແຟຣກທັລ ກໍຊີ້ຂຶ້ນເທິງແລ້ວ. ມາ ຖ້າແດງນ້ອຍນີ້ກໍມີໂອກາດວິນຢູ່ເນາະ ແດງນ້ອຍນີ້ມີໂອກາດວິນ ເພາະວ່າມັນແດງນ້ອຍຫຼາຍອໍເດີເດ້ ໜຶ່ງ ສອງ ສາມ ສີ່ອໍເດີ ແດງນ້ອຍນະ. ເອົາ ສອງ ໜຶ່ງ ສູນ ໂອເຄ ຈັດໄປ. ຖ້າແດງນ້ອຍກໍມີໂອກາດວິນຈັ່ງຊີ້ແຫຼະ. ຖ້າຂຽວນ້ອຍພັດມີໂອກາດສະເໝີ ກໍບໍ່ໄດ້ ບໍ່ຢາກໃຫ້ມັນຂຽວນ້ອຍປານໃດເນາະ. ຈັງຫວະນີ້ ຖ້າມັນຕັດຂາລົງກໍຈະໂອເຄເດ້. ໂອເຄ ຈັງຫວະນີ້ ຮະ ຍັງລົງອີກເນາະ ຂາຍອີກໜຶ່ງອໍເດີກ່ອນ. ປາ ຄືລົງຫຼາຍອໍເດີແທ້ ຈັງຫວະນີ້ຄືລົງຫຼາຍອໍເດີເນາະ. ປິດຂາຍນີ້ໜຶ່ງອໍເດີ ສອງອໍເດີ ສາມອໍເດີ ສີ່ອໍເດີ ຫ້າອໍເດີແລ້ວເນາະ. ປາດ ອໍເດີທີຫົກຈະມາຫຼືບໍ່ ເຮົາກໍຕ້ອງມາລຸ້ນນຳກັນ ຈະມາຫຼືບໍ່. ໂອ້ຍ ນິ່ງໆໆໆເລີຍ ນິ່ງເລີຍ. ແດງນ້ອຍຊະເນາະ ແດງນ້ອຍຊະ. ປາດ ຄືນິ່ງຈັ່ງຊີ້ວະ. ວິລຽມ ແຟຣກທັລ ມັນກໍຊີ້ເທິງແລ້ວໄດ໋ເນາະ ສະແດງວ່າແຮງຂາຍນີ້ກໍຮຸນແຮງ. MACD ນີ້ກໍແດງໆນະ. ມາ ແດງນ້ອຍກໍແດງ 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 2 ວິແລ້ວ ແດງນ້ອຍກໍແດງ ແດງນ້ອຍກໍແດງ ແດງນ້ອຍກໍແດງ. ໂອ້ ບໍ່ແດງນ້ອຍ ໃຫ້ສະເໝີຊ້ຳເນາະ ສະເໝີຊ້ຳ ຈັງຫວະນີ້ ສະເໝີຊ້ຳ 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 ສະເໝີຊ້ຳເນາະ ຈັງຫວະນີ້. ເອົາ ກໍຖືວ່າສະເໝີຊ້ຳເນາະ. ກໍຖືວ່າອໍເດີນີ້ກັບຕົວຂຶ້ນຢ່າງຮຸນແຮງ. ຊື້ອໍເດີ ມາ ຊື້ອໍເດີ ຊື້ອໍເດີ ຊື້ອໍເດີ. ໂອ້ ນີ້ສູງໆເລີຍ ຊື້ອໍເດີ. ໂອເຄ ຈັງຫວະນີ້ຖືວ່າຂຶ້ນສູງເນາະ ຂຶ້ນສູງ ຂຶ້ນສູງ ຈັງຫວະນີ້ນະ. ຮະ ແຕ່ວ່າສູງຂະໜາດນີ້ແລ້ວກໍໜ້າຈະໂອເຄແລ້ວເນາະ ໜ້າຈະນິ່ງແລ້ວແຫຼະ. ຈັງຫວະນີ້ໜ້າຈະນິ່ງແລ້ວ ຈັງຫວະນີ້ນີ້. ເອົາ ຂຶ້ນຢ່າງສູງ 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 ຢ່າງສວຍ ສອງ ໜຶ່ງ ສູນ ໂອເຄ ຈັດໄປ ຈັດໄປ ຈັດໄປຢ່າງສວຍງາມ. ຖ້ານິ່ງໄດ້ນີ້ກໍຈັດໄປຢ່າງສວຍງາມເດ້ເນາະ. ວິລຽມ ແຟຣກທັລ ສະແດງວ່າຢູ່ຊ່ວງນີ້ມັນເປັນຊ່ວງໄຊເວຢ່າງຮຸນແຮງເນາະ, ຊ່ວງໄຊເວຢ່າງຮຸນແຮງ. ເບິ່ງນີ້ ຂຶ້ນໆລົງໆ ຂຶ້ນໆລົງໆ. ຈັງຫວະນີ້ກໍຂຶ້ນໆລົງໆ ຂຶ້ນໆລົງໆເນາະ. ປາດ ທຸບລົງມາ ມາຍັງຊິຊື້ໜຶ່ງອໍເດີເດີ. ຈັງຫວະນີ້ນີ້ກໍສ່ຽງຢູ່ເນາະ ແຕ່ວ່າເຮົາຍັງຊື້ຢູ່. ໂອ້ຍ ຢ່າລົງແຮງເກີນ. ໄອ້ ຖ້າວ່າມັນລົງມາຮອດພີ້ນີ້ກໍໂອເຄຢູ່ເນາະ. ເມື່ອກີ້ມັນຍັງຢູ່ຊ່ວງນີ້ນະ. ຂຽວແດງ ຂຽວແດງບາດນີ້. ແຕ່ MACD ນີ້ກໍຕັດຂຶ້ນໄປຢູ່ ແຕ່ວ່າຍັງຢູ່ໃນຊ່ວງຂາວເນາະ. MACD ຍັງຢູ່ໃນຊ່ວງສີຂາວນະ. ປາດ ກືນກິນບາດນີ້. William Fitzgerald ແຕ່ວ່າສະແດງເຖິງແຮງຊື້ເນາະ. William Fitzgerald ສະແດງເຖິງແຮງຊື້. ໂອ້ຍ ຂຶ້ນໄປ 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 ແປັບດຽວ ຂຶ້ນໄປ ຂຶ້ນໄປ. ອໍ ມັນລົງມາຈະເກັບໄປໃສ່ຢູ່ນີ້ເນາະ. ຈະເກັບໄປໃສ່ຢູ່ນີ້ຊ້ຳ. ໂອ້ຍ ຖືວ່າຄູ່ສອງເນາະ ສອງແດງ ສອງຂຽວ ສອງຂຽວ ສອງແດງ. ປ້າ ຈັງຫວະນີ້ ມິນເມ ມິນເມຢູ່ເນາະ. ມາ ຍັງຈະໄປ 10 ຫຼຽນຄືເກົ່າ ເພາະຍັງມີກຳໄລຢູ່ເນາະ. ເອົາ ສະແດງເຖິງແຮງຂາຍອີກເນາະ. ເອົາ ຂໍຂາຍໜຶ່ງອໍເດີກ່ອນ. ໂອ້ ຈັງຫວະນີ້ ຕິດແນວຮັບ ຕິດແນວຮັບ. ປ້າ ລືມເບິ່ງ ລືມໄປວ່າມີແນວຮັບ. ເອົາ ສະແດງວ່າແຮງຂາຍນີ້ກໍຮຸນແຮງຢູ່ຈັງຫວະນີ້ ເຖິງວ່າຈະຕິດແນວຮັບໜ້ອຍໜຶ່ງ ແຕ່ທະລຸລົງມາແລ້ວຈັງຫວະນີ້ເນາະ. ໂອ້ ທະລຸລົງມາຢ່າງສວຍງາມບາດນີ້ເນາະ ຢ່າງສວຍງາມ. ເອົາ ຖ້າງາມໆແບບນີ້ກໍມີໂອກາດລະ. ງາມໆ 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 ລົງມາຢ່າງສວຍ. ໂອ້ ຢ່າເຮັດໄດ້ ຢ່າເຮັດໄດ້ 2-1 ວິນ ວິນ ວິນ. ໂອເຄ ຈັດໄປ. ວິນກ່ອນ ວິນກ່ອນ ວິນກ່ອນ. ປ້າ ແຮງຊື້ນີ້ຈວດເຂົ້າມາບາດດຽວເລີຍເນາະ ຈວດເຂົ້າມາເລີຍ. ກໍຖືວ່າຍັງສວຍ ຍັງສວຍເນາະ ຍັງສວຍງາມ ຍັງສວຍງາມ. ອໍເດີນີ້ນີ້ ໂອ້ ອໍເດີນີ້ ຖືວ່າຍັງລົງມາອີກເນາະ. ມາ ທຸກຄົນກໍຕາມໄດ້ສ່ຳໃດ ຈະຂາຍຄືເກົ່າ ທຸກຄົນກໍຕາມໄດ້ສ່ຳໃດ. ໂອ້ ຈະປິດໄປໃສ່. ໂອ້ ຢ່າລົງແຮງເກີນ ລົງມາຕໍ່ ລົງມາຕໍ່. ມັນສະວິງລົງບາດດຽວເນາະ ເມື່ອກີ້ເນາະ. ສວນ ສວນ ສະວິງ ສະວິງລົງສົ່ງທ້າຍນີ້ ສະວິງລົງສົ່ງທ້າຍ. ລົງມາຕໍ່ຊະ. ລົງມາແລ້ວ ງາມໆ. ໂອ້ ຢ່າເຮັດຈັ່ງຊັ້ນ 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 ເຮັດຈັ່ງຊັ້ນ. ນິ່ງໄວ້ກ່ອນ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ຖ້າມັນລົງຈັງຫວະນີ້ແລ້ວກໍມີໂອກາດສູງ. ນິ່ງໄວ້ ນິ່ງໄວ້ ສອງ ໜຶ່ງ ສວຍ. ໂອເຄ ງາມ ຈັດໄປ. ຢ່າງສວຍງາມ ຢ່າງສວຍງາມ ຖືວ່າງາມໆເດ້ເນາະ. ເອົາ ຖືວ່າງາມໆຢູ່ ຈັງຫວະນີ້ນະ. ຈັງຫວະນີ້ກໍສວຍງາມ ຈັງຫວະນີ້ ປ້າ ເທຣນຂາລົງງາມຢູ່ນະ ເທຣນຂາລົງງາມຢູ່. ຖ້າເທຣນຂາລົງງາມນີ້ ຈະຕາມອີກໜຶ່ງອໍເດີໄດ໋ນີ້ ຕາມຂາຍອີກໜຶ່ງອໍເດີໄດ໋. ທຸກຄົນກໍຕາມໄດ້ສ່ວນໃດເໝືອນເດີມ ເນື່ອງຈາກວ່າເທຣນຂາລົງຢູ່ງາມໆນະ. ຈັດໄປຂາຍໜຶ່ງອໍເດີ. ໂອ້ ນີ້ຢາກຊ້າໜ້ອຍໜຶ່ງ ໄປໄດ້ຢູ່ບໍ່? ຄືກົດຕັ້ງແຕ່ 5-6 ວິ. ໂອ້ ມັນໄປຢູ່ ມັນບໍ່ໄປຊ້ຳບາດນີ້. ບາດ ກົດບໍ່ຕິດຊ້ຳວ່າ. ກົດແຕ່ 5-6 ອໍເດີ 5-6 ວິພຸ້ນເນາະ. ຈານລົງຂາຍ ຈານລົງ. ມີໂອກາດ ມີໂອກາດ. ມັນເທຣນຂາລົງງາມໆນະ ກໍກົດຂາຍຢູ່ ແຕ່ມັນບໍ່ຕິດນະ ກົດ 5-6 ວິພຸ້ນນະ. ໂອ້ ແນ່ ວິນງາມບໍ່ເນາະ ນາ ເສຍດາຍ ກົດແຕ່ 6 ວິພຸ້ນນະ. ປ້າ ແຕ່ບໍ່ຕິດນະ ເນັດຊ້າແທ້. ເອົາ ກໍຖືວ່າໂຊກດີ ໃຜຂາຍເມື່ອກີ້ ຍັງສວຍງາມ. ໂອ້ ຈັງຫວະນີ້ຍັງລົງມາອີກເນາະ ຍັງລົງມາອີກ. ບາດ ຍັງເທຣນຂາລົງງາມໆຢູ່ບໍ່ຈັກນີ້. ມາ ຈັ່ງໃດກໍຕາມ ຂໍຕາມຂາຍອີກໜຶ່ງອໍເດີກ່ອນ. ໂອ້ ມັນຈະໄປອໍເດີດຽວຕິບໍ? ອໍເດີດຽວ ມັນຄືຕິ່ງໆສອງບາດ. ວ່າຈະກັບຕົວແລ້ວຈັງຫວະນີ້ ຍັງລົງງາມຢູ່ນະ. ເມື່ອກີ້ປິດໜຶ່ງ ສອງ ສາມ ສີ່ ໂອ້ ປິດຂາຍສີ່ອໍເດີຕິດຢູ່ນີ້ເນາະ. ໂອ້ ຖ້າຕາມເທຣນຂາລົງນີ້ບໍ່ຜິດຫວັງ. ໂອ້ຍ ອໍເດີນີ້ ຟ້າວກັບຕົວແມ່ ກຳລັງຕາມຂາຍງາມໆນີ້. ປາດ ລົງມາກ່ອນ ລົງມາກ່ອນ ລົງມາກ່ອນ. ແຮງຂາຍ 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 ແຮງຂາຍ. ໂອ້ຍ ບໍ່ລົງຊ້ຳເນາະ ບໍ່ລົງຊ້ຳ ບໍ່ລົງຊ້ຳເດ້ທຸກຄົນເອີຍ. ລົງອໍເດີນີ້ເນາະ ອໍເດີນີ້ ມາລົງອໍເດີນີ້. ປາດ ແຕ່ກໍຍັງເທຣນຂາລົງງາມໆຢູ່ເນາະ. ຂາຍໜຶ່ງອໍເດີຢູ່ ຂາຍໜຶ່ງອໍເດີເນາະ. ປາດ ວ່າຊິສະຫຼັບຫຼາຍອໍເດີ ບໍ່ດີເນາະ ມັນຈົ່ງໄປໃສ່ຢູ່. ລົງມາຕໍ່ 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 ລົງມາຕໍ່ກ່ອນ. ເກັບໄປໃສ່ກ່ອນ ເກັບໄປໃສ່ກ່ອນ. ເຮັດຈັ່ງຊັ້ນ ເຮັດຈັ່ງຊັ້ນ ລົມກ່ອນ ລົມກ່ອນ. ຊິສະຫຼັບຫຼາຍອໍເດີບໍ່ໄດ້ຕິ. ຈົກປາຍໄສ້ຢູ່ນີ້ ເພາະຍັງເປັນເທຣນຂາລົງງາມໆຢູ່ນະ ຍັງບໍ່ຢາກສວນນະ. ລົງມາ ລົງມາ ແດງໜ້ອຍກໍແດງຊະ ແດງໜ້ອຍກໍແດງຊະ. ຈັ່ງຊັ້ນແຫຼະ ງາມໆ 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 2 1 0 ວິນ. ໂອເຄ ວິນງາມ ວິນງາມ ວິນງາມ. ຈັງຫວະນີ້ວິນງາມໄປ. ໂອ້ ກັບຕົວອີກແລ້ວຈັງຫວະນີ້ ກັບຕົວ ແຕ່ວ່າເປັນເທຣນຂາລົງເນາະ ກັບຕົວເປັນເທຣນຂາລົງ. ມາ ຖ້າເທຣນຂາລົງນີ້ຈະຂໍຕາມເນາະ ທຸກຄົນ ຕາມເທຣນຢ່າງດຽວຊ່ວງນີ້ນະ ຂາຍຢ່າງດຽວກ່ອນ ຈົນກວ່າມັນຈະກັບຕົວເທຣນຂາຂຶ້ນເນາະ. ສະຫຼັບໜຶ່ງອໍເດີລະ ສະຫຼັບແລ້ວລົງຕໍ່ ສະຫຼັບລົງຕໍ່ໄດ໋ ສະຫຼັບລົງຕໍ່ ສະຫຼັບລົງຕໍ່ ສະຫຼັບລົງຕໍ່. ຢ່ານິ່ງ ຢ່ານິ່ງ ໂອ້ຍ ເຮັດຈັ່ງຊັ້ນແມ ລົງມາກ່ອນ ລົງກ່ອນ ລົງມາກ່ອນ. ຂະໜາດຈັງຫວະນີ້ສະຫຼັບແລ້ວຍັງລົງມາຕໍ່ນະ ຈັງຫວະນີ້ຈະຂຶ້ນໄປ ຈະກັບຕົວແລ້ວ. ຢ່າຟ້າວຕີ ເທຣນຂາລົງງາມໆຢູ່ເນາະ ຈັງຫວະນີ້ເນາະ ເທຣນຂາລົງງາມໆຢູ່ ກໍເລີຍວ່າຕາມຂາຍ. ອ້າວ ກັບຕົວໄປຊ້ຳອໍເດີນີ້ ວິນລຽມ ແຟກທັລ ສີ່ຂຶ້ນໄປ ວິນລຽມ ແຟກທັລ ສີ່ຂຶ້ນໄປ. ບໍ່ໄດ້ຊ້ຳເນາະ. ເອົາ ຈັງຫວະນີ້ກໍຖືວ່າກັບຕົວຂຶ້ນໄປແລ້ວເນາະ ກັບຕົວຂຶ້ນໄປແລ້ວ. ເອົາ ຄືຊື້ ຊື້ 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 ຈັງຫວະນີ້ຊື້ ຊື້ຈັງຫວະໜຶ່ງ. ໂອ້ ຖືວ່າຊ້າໜ້ອຍໜຶ່ງເນາະ ເອີ້ນຊ້າໜ້ອຍໜຶ່ງ ອໍເດີນີ້ນະ ເອີ້ນຊ້າໜ້ອຍໜຶ່ງ. ໂອ້ຍ ວ້າ ກັບຂຶ້ນໄປແລ້ວ ຊິກັບລົງມາ ບໍ່ໄດ້ ບໍ່ໄດ້ ບໍ່ໄດ້. ອໍເດີທີເທົ່າໃດແລ້ວ? ອໍເດີທີ ພາດໄປສອງອໍເດີແລ້ວນີ້. ໄປ ຊື້ຂຶ້ນໄປແລ້ວ ຍັງຊິລົງມາອີກ. ກັບຂຶ້ນໄປ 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 ຊ່ວງນີ້ແຮງຊື້ນີ້ກໍວິນລຽມ ແຟກທັລ ສີ່ ລົງຕົງລຸ່ມແລ້ວ. ອໍເດີເຮົາຂາຍພັດບໍ່ລົງເນາະ ຈັງຫວະແນວນີ້ແຫຼະມັນມັກພາດເນາະ ອໍເດີຂາຍລະ ອໍເດີຂາຍພັດຂຶ້ນເນາະ ເປັນເທຣນຂາລົງຢູ່ເນາະ. ເຮົາເບິ່ງວ່າຊົງມັນຈະກັບຕົວໄປແລ້ວ ແຕ່ວ່າຍັງລົງມາຕໍ່ອີກ. ກຳໄລຍັງ 20 ຫຼຽນເນາະ ຈັງຫວະນີ້ຕ້ອງຄູນເງິນໄປໜ້ອຍໜຶ່ງລະ ພາດສອງອໍເດີລະ ພາດສອງອໍເດີລະ. ມາຂາຍຕໍ່ຊະເນາະ. ຕາມເທຣນຢ່າງດຽວຊະ ອັນຕະລາຍໂພດ. ສ່ວນເທຣນພັດລົງມາຕໍ່ ນາ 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 ຢ່າເຮັດຈັ່ງຊັ້ນເດ້. ສະແດງວ່າແຮງຂາຍນີ້ ວິນລຽມ ແຟກທັລ ນີ້ກໍຊີ້ເທິງແລ້ວນະ. ລົງມາງາມໆ ງາມໆ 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 ງາມໆ. MACD ນີ້ກໍຍັງຂະໜານກັນລົງຢູ່ເນາະ. ເຢັນໄວ້ ເຢັນໄວ້ ແຮງຊື້ຢ່າຟ້າວມາ ແຮງຊື້ຢ່າຟ້າວເຂົ້າ. ຂໍແຮງຂາຍມາກ່ອນ ແຮງຂາຍລົງມາກ່ອນ. ຈັງຫວະນີ້ແຮງຂາຍ ນິ່ງໄວ້ ນິ່ງໄວ້ ແຮງຂາຍ ເທຣນຂາລົງງາມໆ 2 1 0 ວິນ. ໂອເຄ ກໍຖືວ່າວິນງາມໆ ວິນງາມໆ ຈັງຫວະນີ້. ເພາະວ່າຖ້າຕາມເທຣນຂາລົງຢ່າງດຽວນີ້ກໍພາດ ກໍໜ້າຈະພາດແຕ່ບ່ອນດຽວນີ້ເນາະ ໜ້າຈະພາດແຕ່ບ່ອນດຽວນີ້ເດ້. ອໍເດີດຽວເນາະ ຖ້າຕາມເທຣນຂາລົງງາມໆເດ້ເນາະ. ມາ ຈັງຫວະນີ້ກໍຖືວ່າຍັງລົງມາຕໍ່ເນາະ ເອົາຕາມເທຣນຂາລົງຢ່າງດຽວ ຂາຍຢ່າງດຽວຊ່ວງນີ້ນະ. ໂອ້ ກໍລົງມາຫຼາຍອໍເດີແທ້ເນາະວັນນີ້. ໂອ້ ຢ່າຟ້າວລົງຫຼາຍ ຢ່າຟ້າວລົງຫຼາຍ ລົງມາຕໍ່ວັນນີ້. ເອົາ ລົງມາຕໍ່ ລົງມາຕໍ່ ງາມໆ ງາມໆ. ປາດ ເຮົາຈັ່ງຊີ້ເນາະ ເທຣນຂາລົງຢ່າງງາມເລີຍ ອອລອິນໄປເລີຍກໍງາມເລີຍ. ຢ່າຟ້າວ ຢ່າວ່າອອລອິນເນາະ ອອລອິນນີ້ມັກແຈບນະ. ເອົາ ນິ່ງໄວ້ ນິ່ງໄວ້ ບໍລິຫານທຶນເອົາດີກວ່າເນາະ ບໍລິຫານທຶນເອົາດີກວ່າ ຈັ່ງມີກຳໄລໄດ໋. ຈັງຫວະນີ້ແຫຼະ ຖືວ່າລົງມາຢ່າງສວຍເນາະ ອໍເດີນີ້. ໂອ້ ປາດ ຕີລັງກາວິນນະທີ 2 1 ສວຍ ໂອເຄ ຈັດໄປຢ່າງສວຍງາມ ຢ່າງສວຍງາມ. ຈັງຫວະນີ້ນະ ອໍເດີນີ້ນະເນາະ ໂອເຄ. ອໍ ຖືວ່າລົງມາຍາວຂະໜາດເນາະ ອໍເດີນີ້ ກັບຕົວໜຶ່ງອໍເດີ ວ່າຍັງຈະເປັນຕາມເທຣນນີ້ບໍ່ນີ້? ຕາມເທຣນບໍ່? ມາ ຍັງຕາມເທຣນ ຂາຍໜຶ່ງອໍເດີກ່ອນ ແຕ່ສ່ຽງຢູ່ເນາະ ອໍເດີນີ້ມັນລົງຍາວເກີນແລ້ວເນາະ. ເອົາ ສ່ຽງຢູ່ ສ່ຽງຢູ່ ແຕ່ວ່າເຮົາຢາກຕາມເທຣນ. ໂອ້ຍ ວິລຽມ ຟິດໂທ ມັນມີສີລົງມາຕໍ່ ລົງມາຕໍ່ ອີກໜຶ່ງອໍເດີ ອີກໜຶ່ງອໍເດີນະ. ເອີຍ ຢ່າຟ້າວ ຢ່າຟ້າວ ປາ ມັນບໍ່ເຄີຍເປັນນະ ຈັງຫວະແນວນີ້ນະ. ອ້າຍ ອີກອໍເດີດຽວ ລົງມາຕໍ່ ລົງມາຕໍ່. ປາ ເທຣນເຂົ້າລົງຢ່າງງາມ. ເອິບ ລົງມາ ແຮງຂາຍເຂົ້າມາລະ ແຮງຂາຍເຂົ້າມາລະ. ຈົ່ງໃສ່ແລ້ວ ຈົ່ງໄປໃສ່ລະ. ອຶດ ອຶດ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ເອິບ ລົງມາ ເອິບ ລົງມາ. ບໍ່ລົງເນາະ. ວິນຈັກອໍເດີອາຈານ? ຖືວ່າມີວິນໄດ້ມີພາດເດ້ທຸກຄົນເອີຍ. ວິນ ພາດສອງ ວິນສອງ ຕອນນີ້ເນາະ ແລ້ວມາພາດອີກໜຶ່ງລະ. ກັບເລີຍອາຈານ ກັບ BTC ເນາະ BTC. ເອົາ ກັບຕົວຂຶ້ນໄປອີກແລ້ວຈັງຫວະນີ້. MACD ນີ້ຍັງບໍ່ຕັດນະ ຈັງຫວະນີ້. ເອົາ ມາ ຊື້ໜຶ່ງອໍເດີດູ ຈັງຫວະນີ້ ລອງເບິ່ງ ລອງເບິ່ງ. ໂອ້ໂຫ ແຕ່ວ່າສາມຂຽວນີ້ຈັກສ່ຽງຢູ່ເດ້. ໂອ້ຍ ປາດ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ແຮງຊື້ນີ້ຄ່ອນຂ້າງເຂົ້າມາແລ້ວນະ ເບິ່ງ MACD ນີ້ເລີ່ມຂາວແລ້ວ. ເດນເຟໂທກໍຊີ້ທາງລຸ່ມແລ້ວ. ໂອ້ ຍັງລົງມາຕໍ່ເສີຍ. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ປາດ ແຮງຊື້ນີ້ຜັກດັນ ຜັກດັນ ຜັກດັນ ແຕ່ວ່າທຸບລົງມາຊ້ຳບາດນີ້. ເອີ ມັນ ເອີ ຂຶ້ນ ເອີ ເອີ ຈວດ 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 ວິນ. ໂອເຄ ໂອ້ ວິນງາມ ວິນງາມ ເຈົ້ານີ້. ເອົາ ສຳລັບຜູ້ທີ່ອັນເປີດໄມ ສຽງສະທ້ອນ ກໍລົບກວນປິດໄມແດ່ເດີ ສຽງມັນສະທ້ອນ. ເອົາ ຈັງຫວະນີ້ ອາຈານ ມັນເປັນຫຍັງ? ມີຄົນເປີດໄມ ສຽງສະທ້ອນ ສຽງສະທ້ອນ. ເອົາ ຈັງຫວະນີ້ກໍຖືວ່າແຮງຊື້ນີ້ຜັກດັນຢ່າງຮຸນແຮງເນາະ ຈັງຫວະນີ້ເນາະ. ມາ ຊື້ໜຶ່ງອໍເດີກ່ອນ. ເອົາ ຂຶ້ນໄປ. ເອົາ ໂອ້ ໂອ້ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ສະແດງວ່າແຮງຊື້ນີ້ໃກ້ເຂົ້າມາລະ ໃກ້ເຂົ້າມາລະ. ຈວດຂຶ້ນໄປແຮງໆ ຈັກອໍເດີໜຶ່ງໄໝ? ຕາມເທຣນຂຶ້ນໄປໄດ້ໄໝ? ເທຣນຂາຂຶ້ນມາໄດ້ໄໝເນາະ? ເອົາ ກໍຂຶ້ນໄປລະ ຈັງຫວະນີ້ນະ. ອໍເດີນີ້ເປັນອໍເດີສຳຄັນເດ້ ເຮົາຈະໄດ້ເຖິງເປົ້າຫຼືບໍ່ 50 ຫຼຽນ. ຈັງຫວະນີ້ ຈັງຫວະນີ້ຂຶ້ນໄປງາມ 50 ຫຼຽນຈະມາຫຼືບໍ່? ຈັງຫວະນີ້ລະ ເອີ ນິ່ງໄວ້ ນິ່ງໄວ້ 50 ຫຼຽນຕ້ອງມາເລີຍລະ. ສອງ ໜຶ່ງ ສວຍ ໂອເຄ ກຳໄລມາ 58 ຫຼຽນນະທຸກຄົນເນາະ ກຳໄລມາ 58 ຫຼຽນ ຕົ້ນທຶນ 300 ເນາະ. ໂອ້ ແຕ່ວ່າມັນກໍມີວິນ ແລະ ມີພາດເລີຍທຸກຄົນເນາະ ເບິ່ງເດ້ ມີພາດ ແລະ ມີວິນເດ້. ເອົາອໍເດີ 10 ຫຼຽນ 10 ຫຼຽນ 10 ຫຼຽນຂຶ້ນໄປເນາະ. ອໍ ນະ ມັນກໍມີພາດ ວິນ ໂອ້ ວິນສາມອໍເດີຕິດໄດ້ຢູ່ນີ້ເນາະ ແລ້ວກໍພາດໜຶ່ງ ແລ້ວກໍວິນ ແລ້ວກໍສະເໝີໜຶ່ງ ແລ້ວກໍວິນ ແລ້ວກໍພາດໜຶ່ງ ແລ້ວກໍວິນສອງ ແລ້ວກໍພາດໜຶ່ງ ວິນໜຶ່ງ ພາດສອງ ວິນສອງ ພາດໜຶ່ງ ວິນສອງ. ຖືວ່າອັດຕາຊະນະນີ້ກໍປະມານ 50-50 ແລ້ວເນາະ ປະມານ 60 ປາຍ ເພາະວ່າເຮົາກຳໄລຕາມເປົ້າໝາຍເດ້ 58 ເນາະ. ສຳລັບຜູ້ທີ່ເຂົ້າມານີ້ກໍໜ້າຈະມີກຳໄລກັນແຫຼະ ຂ້ອຍວ່າເນາະ. ອັນນີ້ສຳລັບນີ້ກໍຖືວ່າເປັນການເທຣດໃນຮອບຕອນແລງເນາະ ຮອບຕອນແລງ ກໍຖືວ່າກຳໄລຕາມເປົ້າໝາຍ. ອາຈານ ຂໍອີກຈັກອໍເດີ ອາຈານ. ໂອ້ ຫາກໍເຂົ້າມາ. ເອົາ ໂທລະສັບຄ້າງຊັ້ນເນາະ. ຂໍອີກໜຶ່ງອໍເດີອາຈານ. ອີກໜຶ່ງອໍເດີອີກແລ້ວ.